ພາຍຸຖະຫຼົ່ມມື້ຄືນນີ້ ນ້ຳເຕັມໄຮ່ນາ ພີ່ນ້ອງເອີຍເນາະ. ເບິ່ງເຄື່ອງຂອງລາວກໍລອຍອ່ອງລ່ອງ ພີ່ນ້ອງເອີຍເນາະ. ບໍ່ໄດ້ຈັກໂຕບໍ່ເຈົ້າຊະ? ແຕ່ໂຕແລກ ຍັງໄດ້ຈັກໂຕສອງໂຕ. ແຕ່ກົບນີ້ບໍ່ຂ້າເດ້. ບໍ່ກົບບໍ່? ເອີ ກົບບໍ່ຂ້າ. ບໍ່ຂ້າຫຍັງ. ເອີ ແກ່ການຫຸ້ງກໍບໍ່ໄດ້ຂ້າ. ພວກເຈົ້າອັນ ບໍ່ໄດ້ຂ້າຫຍັງບໍ່ນີ້? ບໍ່ໄດ້ຂ້າສັດເລີຍ? ເອີ ຂ້າສັດໄດ໋. ເຮົາຫາກໍຮູ້ໄດ໋ນີ້ ຄືອັນເປັດໄກ່ສຽງນີ້ກໍບໍ່ໄດ້ຂ້າ. ມີແຕ່ອີ່ຕົນ. ເອີ ຫາກຄັນບໍ່ລ້ຽງກໍຄືວ່າ ແຕ່ຄັນເຮົາບໍ່ລ້ຽງກໍ ມັນກໍບໍ່ມີແນວໃຊ້ ແລ້ວກໍລ້ຽງໄປ. ແຕ່ຄັນລາງເທື່ອວ່າ ສຽນອັນນັ້ນກໍຍັງບໍ່ອັນນັ້ນເດ້. ຄັນຊິເອົາໄປຂາຍຍັງເບິ່ງຕົວນັ້ນຕົວນີ້. ໂດຍ ໂດຍ. ຄັນບໍ່ໃຈຮ້າຍອີ່ຫຼີຫຼໍແລ້ວກໍບໍ່ໄດ້ແຫຼະ. ເອີ ຄືໄກ່ນີ້ລ້ຽງໄວ້ຫຍັງຊະ? ລ້ຽງໄວ້ຂາຍຫັ້ນແຫຼະ ຫາກແຕ່ວ່າ ຄັນບໍ່ອີ່ຫຼີຫຼໍກໍບໍ່ໄດ້ຂາຍ. ເອົ້າ ພີ່ນ້ອງເອີຍເນາະ ມາຕິໂທ ເປີດພາບມາໃນມື້ນີ້ອີກ ກໍນ້ຳເຕັມໄຮ່ນົງໄຮ່ນາ ພີ່ນ້ອງເນາະ. ໂອ້ ໃກ້ເຂົ້າມາ ໃກ້ເຂົ້າມາແລ້ວ ພີ່ນ້ອງເນາະ ລະດູການເຮົາ ພີ່ນ້ອງເນາະ ດຳໄຮ່ດຳນາ ພີ່ນ້ອງເອີຍ. ໂອ້ ມື້ຄືນນີ້ກໍພາຍຸຝົນຖະຫຼົ່ມຢ່າງໜັກ ພີ່ນ້ອງເນາະ. ມື້ຄືນ ຕົກຕັ້ງແຕ່ມື້ຄືນນີ້ ພີ່ນ້ອງເນາະ ຕັ້ງແຕ່ 7 ໂມງ 8 ໂມງແລງ ເຮືອນນ້ອງພັດໄຊກໍຮົ່ວອຶກກະທຶກ ພີ່ນ້ອງເອີຍ ຫ້ອງຄົວຮົ່ວເບິດເລີຍ ພີ່ນ້ອງ ຮົ່ວເບິດທີບເລີຍ. ມື້ຄືນນີ້ພາກັນລຸກຫາແນວໂຕ່ງນ້ຳຊິວ່າ ພີ່ນ້ອງເນາະ ກັບແມ່ມື້ຄືນນີ້ ເພາະວ່າເຮືອນຄົວມັນສັງກະສີ ພີ່ນ້ອງເນາະ ສັງກະສີມັນຮົ່ວເບິດເລີຍ. ພົດກະໂລ ພົດຫາກະປູໃໝ່ ພີ່ນ້ອງ ມັນເຮັດມື່ນ ກະໂລ ພົດກະໂລມື່ນແດ່ ບາດນີ້ ພີ່ນ້ອງເນາະ ຖືກນ້ຳໜ້ອຍໜຶ່ງຍ່າງກໍຊິພະລາດເນາະ. ມື້ເຊົ້າອີກ ຝົນຕົກອີກມື້ເຊົ້າອີກ ພີ່ນ້ອງເນາະ ມັນຈະຕົກເບິດຄືນບໍ່ເນາະ. ເນາະ ນ້ຳຈົນຖ້ວມໄຮ່ນົງໄຮ່ນາ ພີ່ນ້ອງເອີຍ ດຳນາໄດ້ເລີຍເດ້ນີ້ ພີ່ນ້ອງເນາະ ນ້ຳສ່ຳນີ້ນີ້. ເບິ່ງທາງນີ້ກໍນ້ຳຈົນອັ່ງ ພີ່ນ້ອງເອີຍ ທາງເຮືອນຂອງລຸງອາດ ແມ່ບົວຄຳກໍໄດ້ເນາະ. ແຕ່ວ່າຄືງຽບໆ ແລ້ວ ທາງນີ້ເພິ່ນຢູ່ເຮືອນຢູ່ຊານຢູ່ບໍ່ ພີ່ນ້ອງເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ເອົາ ມາພົບມາພໍ້ກັບນ້ອງພັດໄຊໃນຕອນເຊົ້າໆ ມື້ນີ້ກໍໄດ້ເດີນທາງເຂົ້າມາຫາທາງງານຄືເກົ່າ ພີ່ນ້ອງເນາະ. ໄປ ພີ່ນ້ອງ ບໍ່ເວົ້າຫຍັງຫຼາຍ ດຽວເຂົ້າໄປຫາຢ້ຽມໄປຊົມເພິ່ນນຳກັນເນາະ. ຄືເກົ່າ ພີ່ນ້ອງເນາະ ອາຫານຫຼັກກໍຄືນ້ຳກ້ອນໃນແຕ່ລະເຊົ້າ ພີ່ນ້ອງເອີຍ. ໂອ້ ນ້ຳຖ້ວມຄົວແລ້ວເດ້ ຖ້ວມເສົາແລ້ວລະ ຊິໄປໄດ້ຢູ່ບໍ່ບາດນີ້? ເບິ່ງ ແຊ່ໄວ້ແບບນີ້ເລີຍເສົາແລ້ວກໍ ພີ່ນ້ອງເນາະ. ນ້ຳເຕັມອຶ້ງລຶ້ງ ພີ່ນ້ອງ. ຄືວ່າຫາສຽມຫາຈົກມາເປັ່ງລົງໄຮ່ນາພຸ້ນບໍ່ເນາະ ເປັ່ງລົງໄປໄຮ່ນາພຸ້ນເລີຍເນາະ. ໄດ້ ເອົາກ່ອນ ໄວ້ໃຫ້ລາວກ່ອນ ໜັກ ໜັກ ໜັກ. ເຮີ້ຍ ງຽບແທ້ນີ້ ບໍ່ມີໃຜຢູ່ຊ້ຳບໍ່ຈັກ ພີ່ນ້ອງເນາະ. ໂທ້ ໂດມ ໂດມ ມັນຢາກແຈດແດ່ແຫຼະ ພີ່ນ້ອງເນາະ ກໍບໍ່ໂດມປານໃດເລີຍ ມັນຢາກຢູ່ໂຕແຫຼະ ດິນກໍໄດ້. ເຮີ້ຍ ປາໂທ້ ພີ່ນ້ອງເນາະ ຄົວລາວກໍໄດ້. ເຮັດຫຍັງເດ້ທາງນ່ະ? ໜຶ້ງເຂົ້າ. ເອີ ລຸງອາດບໍ່ຢູ່ບໍ່? ເອົາ ເອົາ ອັນນີ້ກ່ອນ ໄວ້ໃຫ້ລາວກ່ອນ. ໂຕເກົ່າກໍຍັງບໍ່ທັນເບິດຊ້ຳ ໂຕເກົ່າກໍເນາະ. ມີຢູ່ ມັນຍັງບໍ່ໄດ້ເບິດໄດ໋ ນ້ຳກ້ອນກໍ ແມ່ນ ຕັ້ງໃສ່ເລີຍບໍ່? ໂອເຄ. ຝາກະຕິກ ຝາກະຕິກແຕ່ງ. ໂອ້ ເບິ່ງ ພາຍ່າງອ້ອມໆເບິ່ງບໍລິເວນເຮືອນຊານລາວ. ໂອ້ ພາຍຸຖະຫຼົ່ມມື້ຄືນນີ້ ນ້ຳເຕັມໄຮ່ນາ ພີ່ນ້ອງເອີຍເນາະ. ເບິ່ງເຄື່ອງຂອງລາວກໍລອຍອ່ອງລ່ອງ ພີ່ນ້ອງເອີຍເນາະ. ເນີ້ຍ ເພິ່ນວ່າໄຮ່ເຈົ້າລອຍອ່ອງລ່ອງ. ເບິ່ງໄຮ່ໃດກໍມີແຕ່ຂາວຈົນພູນ. ເທົ່າ ຄືນນີ້ນ້ອງບັດໄຊວ່າຊິໄປຫາກ້ານກົບແລ້ວ ມື້ຄືນນີ້ວ່າ ພີ່ນ້ອງເນາະ ບໍ່ມີໂຄມ. ເບິ່ງເຮືອນຊານລາວກໍໄດ້ ຕົວນີ້ນີ້ ເສົາ ຕົວມັນແຕກນີ້ ພີ່ນ້ອງເນາະ ແຕກບິອອກເບິດເລີຍ ສີ່ແຈເລີຍ. ຂະໜາດເຮົາເທເດ້ນີ້ ພີ່ນ້ອງເອີຍ ຂະໜາດເທຍັງແຕກ. ຄັນບໍ່ເທນີ້ຈັກວ່າໄປເລີຍບໍ່ຈັກ ອັນນີ້ເນາະ ເຈົ້າຟ້າຝົນນະໄປເລີຍບໍ່ຈັກ. ແຕ່ວ່າບໍ່ເຫັນທາງລຸງອາດເພິ່ນ ພີ່ນ້ອງ ສົງໄສເພິ່ນບໍ່ຢູ່ບໍ່ ເຂົາໄປໃສແຫຼະ ມັນເອົາໄປເຂົ້າຫ້ອງນ້ຳບໍ່? ດິນລາວວ່າຊິໄດ້ສວນກໍບໍ່ໄດ້ສວນແລ້ວ ບັດນີ້ເຮົາເປັນແບບນີ້ເນາະ ຝົນກໍ ຝົນຕົກມາໃສ່ອີກແລ້ວ ຊິແລ້ວກໍບໍ່ແລ້ວ ພີ່ນ້ອງເອີຍ. ພໍດີກະເທີນເນາະ ຄັນວ່າຝົນບໍ່ຕົກມື້ນີ້ນີ້ ພາກັນສວນເຂົ້ານີ້ຄືວ່າຈັກແລ້ວຢູ່ ພີ່ນ້ອງເອີຍເນາະ ບໍ່ແລ້ວ ເກືອບແລ້ວພຸ້ນແຫຼະ ນ້ອງບັດໄຊຄິດວ່າເນາະ. ໃຫ້ຝົນເພິ່ນມາຕົກໃສ່ກ່ອນ ມັນກໍສວນບໍ່ໄດ້ແລ້ວບັດນີ້. ເບິ່ງນ້ຳອັ່ງຢູ່ ພີ່ນ້ອງເອີຍ. ເອົາ ລາວເປັ່ງອອກນຳເດ້ ມັນຈັ່ງອັນ ບໍ່ມີນ້ຳແດ່ ໄປເຮັດຄອງເປັ່ງອອກໄປນຳ ພີ່ນ້ອງເນາະ. ບ່ອນຫ້ອງຄົວລາວແຮ່ງເປື້ອນ ເກັບໄວ້ມາ. ໜຶ້ງເຂົ້າສຸກແລ້ວບໍ່? ຕື່ນມາແລ້ວ ໂອ້ຍ ລົງມານ້ຳເປັນທະເລຢູ່ ນ້ຳເປັນທະເລ. ເອົາສວນແຖວນັ້ນແຫຼະ ເຮັດນຳເມືອແລ້ວ ຫາກະເຊົາເຮັດຈັ່ງໃດ. ເລິກພຸ້ນ ເປັ່ງນ້ຳອອກແລ້ວເນາະ ມັນຖ້ວມ ມັນນັ້ນ ຖ້ວມທີ່ລາວ ພີ່ນ້ອງເອີຍ. ກົບ ຮະ? ກົບຫ້ອງຄືທຶກຫັ້ນ ບ່ອນເສົາ. ເຈົ້າວ່າຫຼາຍໄປຈັກເນາະ ກົບສຽງຂຽນຫ້ອງ ປາດ ມື້ເຊົ້າແຖວນີ້ເຕັມຫ້ອງ. ກົບພິລຶກວ່າຫຼາຍ ເມື່ອຄືນມັນຮ້ອງ ເຮົາບໍ່ໄດ້ກ້ານໄດ໋. ຄືນນີ້ໃຫ້ໄດ້. ກົບຮ້ອງພິລຶກອີ່ຫຼີ ທັງຂຽນຫຼອກຂຽນເຫຼືອເມື່ອຄືນ. ກ້ານເຈົ້າກໍໄດ້ຂາຍຜູ້ຈັກຫັ້ນເນາະ. ເວ້ນເຂົາບໍ່ກ້ານເລີຍ. ມັນເປື້ອນແຮງ ມື້ນີ້ຫ້ອຍຕີນໄກ່ ມີແຕ່ຂີ້ດິນ ມີແຕ່ຂີ້ຕົມ ຊິເຮັດແນວໃດ ບໍ່ຊາຍໃສ່ຫຍັງກໍຢ່າ ຊາຍໃສ່ກ່ອງ ເປື້ອນຫັ້ນແຫຼະພຸ້ນເນາະ. ທໍລະມານອີ່ຫຼີນີ້ ນີ້ແມ່ ຝົນແຮງຕົກ ໄກ່ກະສະແລ້ວເນາະ. ແມ່ນ ຝົນກໍຍ້ອຍໃສ່ນີ້ແມ່. ຜູ້ທີ່ອັນຍ່າງໄປລ້າງເກີບມັນຖ້ວມທີ່ ຜູ້ທີ່ອັນເກັບຫອຍອັນປາກກວາງຫັ້ນເດ້. ໄດ້ຫຼາຍເຕີບບໍ່? ໄດ້ສີ່ຫ້າໜ່ວຍ. ວ່າຊິໄປເກັບ ຍ່າງໄປເບິ່ງໃນຫັ້ນແຫຼະ ຕະກີ້ໄປໂລກາຈ້າງນັ້ນເດ້ ມັນມີຫອຍປາກກວາງແບບນີ້ແຫຼະ. ໂດຍ ໄປຫາແດ່ ກິນເຂົ້າສາກ່ອນ ຫິວເຂົ້າ. ແຕ່ມັນ ຍ່າງເກັບຫອຍແລ້ວເນາະ ຝົນຕົກໃໝ່. ຫອຍເດ້ ຫອຍອັນນີ້ ຫອຍຂີ້ກະຕ່າຍ. ແຮງອີ່ຫຼີບໍ່ມື້ຄືນນີ້ ທາງຝົນທາງນີ້? ແຮງຄັກໂລດ. ມື້ເຊົ້ານີ້ກໍຕົກບໍ່? ຕົກ ແຮງສຸດຄັກ ມື້ເຊົ້າຕົກຕີ 5 ແລ້ວຕີ 5 ກວ່າ ປະມານຕີ 5 ນີ້ແຫຼະ. ເພື່ອຝົນຕົກທົ່ວນະເນາະ. ແຮງເບິດ ຢູ່ໃສກໍເບິ່ງຊົງນີ້ພີ່ນ້ອງເອີຍ. ເທີ ນ້ອງບໍ່ໃຊ່ກໍພະລາດລົງນີ້ນີ້ບໍ່ແຮງເນາະ. ປຶ້ມລົງນີ້ ອຶບ ອໍ ຕິດຕີນແລ້ວບາດນີ້ ມາເບິ່ງ ນ້ຳໄຫຼເຂົ້າກະລາງອີກ. ລົງມາຄົວນຳກະລາງກັບນີ້. ມັນຕ່ຳເດ້ທາງນີ້ເນາະ. ແລ້ວກໍເຈົ້າກົ້ນແລ້ວມັນຫັ້ນນະ ມັນໄຫຼໄປພຸ້ນ ຊັ້ນແລ້ວລາງກໍບໍ່ມີຮອດຊົນ ແລ້ວຄົນກໍຢູ່ບໍ່ໄດ້. ມັນເບິ່ງເຂົ້າຢູ່ ຕົມ ໄຫຼເຂົ້າກະລາງ ໄກ່ກໍຢູ່ບໍ່ໄດ້ ຄົນກໍຢູ່ບໍ່ໄດ້. ວ່າຊິມ້ຽນໄມ້ກໍຍັງບໍ່ມ້ຽນແລ້ວ ມັນຍາກ. ຫິວເຂົ້າກ່ອນອີກໄດ໋. ກິນເຂົ້າກິນນ້ຳກ່ອນ ກິນເຂົ້າກ່ອນເດ້. ມາຕົວເອງເພິ່ນບໍ່ໄດ້ຄາບເດ້ ຕິບເຂົ້າມາ ເຂົ້າມາເພິ່ນຄາບກ່ອງເຂົ້າບັກໃຫຍ່ໆ ຫາກະລ້າງມື້ວານນີ້ ຕິບເຂົ້າ. ພຸ້ນ ຄາບໄປໄວ້ໃຫ້ນາພຸ້ນ. ຫາກະລ້າງມື້ວານນີ້ ນີ້ຈັ່ງຊິໄດ້ໃສ່ມື້ນີ້. ແຕ່ອີ່ມແລ້ວມັນມາກໍມາຄົນອື່ນຈ້ະ ຕີບໍ່ທັນຕິ ໝາເຖິກດຳຕົວນັ້ນເດ້. ນີ້ມື້ນັ້ນຄືນນີ້ກໍມັນມານອນຢູ່ນີ້ ພວກນີ້ພັດນອນຕາກຝົນອີກນະ. ແຕ່ວ່າຄືນອນນີ້ໝາເຖິກດຳເລີຍເດ້. ແຕ່ເຮົາຕີເພິ່ນບໍ່ທັນ ໄລ່ມັນໄປ ບໍ່ຕ້ອງໃຫ້ມັນມາໃກ້. ແລ້ວບັດເຮົາຂຶ້ນເທິງມັນກໍລົງມາ ມັນກໍໄປ ມັນແຮງສະຫຼາດກວ່າເຮົາອີກເດ້. ໝາກໍສະຫຼາດກວ່າເຮົາອີກ. ໄດ້ຫຍັງກິນເຊົ້າມື້ນີ້ ມີຢູ່ບໍ່? ອັນນັ້ນ ຊື້ໜໍ່ໄມ້ຕົ້ມມາເດ້ ໜໍ່ໄມ້ຕົ້ມ. ຊື້ໜໍ່ໄມ້ຕົ້ມມັນກັບອັນໝົກໜໍ່ໄມ້ກັບອັນນັ້ນຄື. ໂດຍ ຕົ້ມຫອຍຈ້ຳແຈ່ວ. ແມ່ນ. ອໍ ຕົ້ມເຂົ້ານາ ແຕ່ວ່າຕົ້ມຫອຍ. ໝານີ້ຕົ້ມເຂົ້າໃຫ້ກິນທຸກມື້ບໍ່? ແມ່ນ. ບໍ່ມີຄົນກິນມັນກໍບໍ່ກິນ. ເອົາເຂົ້າໃຫ້ດີດອກມັນບໍ່ເອົາເດ້. ຕ້ອງອັນຕົ້ມໃຫ້ ຕົ້ມລ້າໆນີ້ ຕົ້ມນ້ຳລ້າ ໆ ຕົ້ມໃສ່ເຂົ້າ ອັນນັ້ນ ລາງເທື່ອກໍມີກະດູກກໍຕົ້ມໃສ່ກະດູກໃຫ້ມັນ ລາງເທື່ອກໍບໍ່ມີກໍມີຊີ້ນ ມີປາທູກໍຕົ້ມ ອັນນີ້ຕົ້ມໃສ່ປາທູ. ມື້ນັ້ນໄປຊື້ປາທູໂລໜຶ່ງມາກະເຮັດປາທູໜຶ້ງໄວ້ ແລ້ວກະມາເຮັດປາທູເຄັມ ແລ້ວກະໃສ່ນ້ຳເກືອ ແລ້ວກະໄວ້ຕົ້ມໄວ້ໃຫ້ມັນ. ໂອ້. ອັນນັ້ນໜຶ້ງໄວ້ ແລ້ວກະ ອັນນັ້ນໃຫ້ມັນນັ້ນ ແລ້ວກະມາປີ້ງ ມັນກະແຫ້ງ. ໂດຍ. ແຫ້ງ ແລ້ວກະເອົາໄວ້ຕົ້ມໃຫ້ມັນ. ບໍ່ກິນອີ່ຫຼີໃດ. ໂຕໃຫຍ່ກໍບໍ່ກິນບໍ່? ໂຕໃຫຍ່ກໍ ບໍ່ກິນຈັກໂຕ. ກິນຈັກໂຕເລີຍ. ກິນຄືກັນເບິດ. ກິນຄືກັນເບິດ. ໂຕນ້ອຍໂຕໃຫຍ່ກໍບໍ່ຍອມກິນ ຄັນບໍ່ມີຂອງກິນ ນອກຈາກແຕ່ຄັນເຮົາຈຳເປັນ ເຮົາໄປຫັ້ນໄປນີ້ມານີ້ກະຫິວແຮງອີ່ຫຼີ ເອົາເຂົ້າອີ່ດອກ ມັນເອົາ. ເອົາກໍກິນບໍ່ເປັນ ຕິດປາກຕິດຄໍ. ມັນເຄີຍຕົ້ມແຕ່ນ້ອຍ ແລ້ວກໍຕົ້ມຕະຫຼອດແຫຼະ. ແລ້ວກໍລຳບາກ ແລ້ວໄປລ້ຽງແລ້ວແພງມັນ. ເຮັດໃຫ້ມັນກິນຊຸມື້ ມື້ມັນກິນກໍເຊີນ ນອກຈາກແຕ່ມັນຫິວແຮງແລ້ວມັນກໍເອົາລະບາດ ສາມສີ່ມື້ພຸ້ນໃດ. ໂດຍ. ມື້ແນ່ຫັ້ນໄກ່ມາຢຽບ ເຮົາລ້າງແລ້ວມື້ກີ້ມາຢຽບ. ເກົ່າເນາະ ໄດ້ຊະ ໄກ່ ເປັດໄກ່ເນາະ. ໂອ້ຍເນາະ ເປື້ອນແລ້ວເດ້ ຕົ້ມໃສ່ປາແລ້ວນີ້ ເປື້ອນແລ້ວເດ້. ໂພດໄກ່ເນາະ. ໂດຍ. ຝົນຕົກແຮງ ນ້ຳຈົນຖ້ວມເນາະ. ນ້ຳຖ້ວມ. ເຫັນບໍ່ ກົບຮ້ອງຊິເວົ້າບໍ່ ກົບພິລຶກອີ່ຫຼີເຊົ້າ. ບໍ່ໄດ້ຈັກໂຕບໍ່ເຈົ້າຊະ? ແຕ່ຕອນແລກ ຍັງໄດ້ຈັກໂຕສອງໂຕ. ແຕ່ກົບນີ້ບໍ່ຂ້າເດ້. ບໍ່ກົບບໍ່? ກົບບໍ່ຂ້າ. ບໍ່ຂ້າຫຍັງ. ແກ່ການຫຸ້ງກໍບໍ່ໄດ້ຂ້າ. ພວກເຈົ້າອັນ ບໍ່ໄດ້ຂ້າຫຍັງບໍ່ນີ້? ບໍ່ໄດ້ຂ້າສັດເລີຍ. ຂ້າສັດໄດ້. ເຮົາຫາກໍຮູ້ໄດ້ນີ້ ຄືອັນເປັດໄກ່ສຽງນີ້ກໍບໍ່ໄດ້ຂ້າ. ມີແຕ່ອີ່ຕົນ. ຫາກຄັນບໍ່ລ້ຽງກໍຄືວ່າ ແຕ່ຄັນເຮົາບໍ່ລ້ຽງກໍ ມັນກໍບໍ່ມີແນວໃຊ້ ແລ້ວກໍລ້ຽງໄປ. ແຕ່ຄັນລາງເທື່ອວ່າສຽນອັນນັ້ນກໍຍັງບໍ່ນັ້ນເດ້. ຄັນຊິເອົາໄປຂາຍຍັງເບິ່ງຕົວນັ້ນຕົວນີ້. ໂດຍ ໂດຍ. ຄັນບໍ່ໃຈຮ້າຍອີ່ຫຼີຫຼໍແລ້ວກໍບໍ່ໄດ້ແຫຼະ. ອໍ ຄືໄກ່ນີ້ລ້ຽງໄວ້ຫຍັງຊະ? ລ້ຽງໄວ້ຂາຍຫັ້ນແຫຼະ ຫາກແຕ່ວ່າຄັນບໍ່ອີ່ຫຼີຫຼໍກໍບໍ່ໄດ້ຂາຍ. ເຮົາຄິດວ່າອັນ ຂໍໂທດນຳ ເພິ່ນກໍຄິດວ່າລ້ຽງໄວ້ກິນໄວ້ຫຍັງຊັ້ນດອກ. ບໍ່ແມ່ນ ບໍ່ເຄີຍອັນຂ້າຈັກເທື່ອເລີຍໄກ່ນີ້. ແລ້ວກໍບໍ່ໄດ້ຄິດຢາກອີກ ບໍ່ມີໄດ້ຂ້າອີກ. ກົບຂຽດນີ້ ຄັນກະເຊີນຊິໄດ້ກິນ. ຄັນເຂົາບໍ່ເອົາມາໃຫ້ບໍ່ກິນກົບນີ້ກະ. ຄັນເອົາມາໃຫ້ກໍບໍ່ໄດ້ກິນ ຄັນວ່າຕົວເປັນ. ຄັນນຳຂ້າເຮັດແລ້ວນີ້ ຄັນໄປຕະຫຼາດນີ້ ຄັນໄປຕະຫຼາດນີ້ ຄັນໃຫ້ຊິຄິດຢາກກໍບໍ່ຄິດ ຄັນໄປຕະຫຼາດຊື້ແຕ່ຕົວຕາຍມາກິນຕະຫຼອດ. ບໍ່ໄດ້ກິນໄດ້ ບໍ່ໄດ້ຂ້າໄດ້ ແລ້ວແຫຼະ. ໂອ້ ແລ້ວມີແຕ່ອີ່ຕົນ ບໍ່ຮູ້ຄືກັນ ບໍ່ໄດ້ຂ້າໄດ້. ບາດນີ້ກໍຄັນເຮົາບໍ່ລ້ຽງແທ້ ແຕ່ຊ່ຳນີ້ຍັງມີກຳແຫຼະ. ແຕ່ຄັນເຮົາບໍ່ລ້ຽງແທ້ ບາດນີ້ເຮົາກໍບໍ່ມີອັນໃຊ້ ເຮົາເກີດເປັນຄົນເຮົາກໍຕ້ອງ ບາດນີ້ດີ້ນລົນເດ້. ໂດຍ ໂດຍ. ແຕ່ວ່າຊິໃຫ້ມາຂ້າ ໂອ້ຍ ບໍ່ໄດ້ດອກ. ຂ້າສັດຕັດຊີວິດນີ້ບໍ່ໄດ້ເຮັດເນາະ. ຈັກວ່າເປັນຫຍັງບໍ່ຈັກ. ບໍ່ໄດ້ຂ້າໄດ໋. ແລ້ວແຫຼະ. ຄືກັນເລີຍ ໃສ່ກັບເຂົາ ໄອ້ຕຽງ ໄອ້ຕຽງ ຊ່າງລາວກໍບໍ່ໄດ້ຂ້າເລີຍ ລາວກໍ ແລ້ວໂລດ. ບາງຄົນ ແລ້ວກໍເພິ່ນຖືເນາະ ບາງຄົນກໍຖືໄດ້ພີ່ນ້ອງເອີຍ. ບໍ່ໄດ້ຖື ບໍ່ໄດ້ຫຍັງດອກ ມັນຫາກເປັນໃນໃຈເຮົານີ້ເດ້. ມັນບໍ່ໄດ້ຢາກຂ້າ ໄດ້ຂ້າເດ້. ກົບກໍຍັງບໍ່ຂ້າເນາະ. ຍຸງໄດ້ຂ້າຢູ່ບໍ່? ຍຸງຂ້າ ມັນກັດ ມົດກໍຂ້າ. ຢ້ານວ່າຍຸງກໍບໍ່ຂ້າຢູ່ ຂ້າໄດ້ຍຸງ ຊິປະໃຫ້ມັນຄົບຢູ່ພໍແຮງເລີຍເນາະ. ໂອ້ ບໍ່ໄດ້ເດ້ໝໍນັ້ນ. ກໍແລ້ວວ່າຍຸງກໍບໍ່ຂ້າ. ບໍ່ເອົາ ບໍ່ເຖິງຂັ້ນຍາຄູດອກ. ອໍ ໝໍນັ້ນບໍ່ໄດ້ ຍາຄູກໍຂ້າຄືກັນຍຸງນີ້. ໝໍນັ້ນຕີຕັບເລີຍໝໍນັ້ນ. ຕີແຕ່ບໍ່ເຫັນບໍ່? ໂອ້ຍ ວີເຂົ້າມາໃສ່ຫູກໍຕົບຮອດຫູເຈົ້າຂອງພຸ້ນແຫຼະ. ບໍ່ໄດ້ດອກໝໍນັ້ນ. ໂອ້ ໄວໂລດແຫຼະໝໍນະ ວີເຂົ້າມາໃສ່ຫູແລ້ວປຶບໃສ່ຫູຕົວເອງ ຕີ ທັນຕົບຫູ ຕົບຫູ ຕົບຕາ ຕົບຕາ. ຫ້ວຍ ມັນບໍ່ທັນນະ ໂອ້ ບໍ່ກິນຫູ ບໍ່ເຮັດໂລດແຫຼະໝໍນະ. ຖືກຫູເຈົ້າຂອງໂລດແຫຼະ ບໍ່ສົນດອກໝໍນັ້ນ. ປານີ້ຊິໃຫ້ຊື້ມາໂຕເປັນໆ ມາຕີໂປະເປະ ບໍ່ໄດ້ກິນດອກ. ໄປຕະຫຼາດກໍມາຊື້ຊ່ອຍແດ່ປານີ້. ບໍ່ໄດ້ກິນນະ ຊິບໍ່ດີດດັກໆໆ ບໍ່ໄດ້ເງິນເຈົ້າດອກເນາະ. ຍ່າງໜີໂລດ. ແນວແບບຕາຍແລ້ວແຫຼະ ກິນບໍ່? ກິນ. ບັດນີ້ໄປກໍຍ່າງເລາະ ຄັນເຫັນໂຕຕາຍນີ້ກິນ ຊື້. ຄື ແຕ່ວ່າຄືມັນຊິແຊບ ກໍຄືເກົ່າຫັ້ນແຫຼະ. ມັນບໍ່ຄິດຢາກຊື້ນະ. ໂດຍ ຄືຊີ້ນງົວຊີ້ນຄວາຍເດ້ຊະ? ຊີ້ນງົວຊີ້ນຄວາຍກໍຊື້ໂຕອັນນັ້ນແຫຼະ ໂຕເພິ່ນຂ້າແລ້ວ ໂຕເຂົາເຮັດນັ້ນແຫຼະ. ຊື້ ຄັນວ່າເວົ້າພື້ນວ່າເຂົາອັນຕາຍແລ້ວ ແລ້ວກໍຊື້ມາກິນ ແຕ່ກໍບໍ່ໄດ້ນຶກເຖິງອັນນັ້ນດອກ ແຕ່ວ່າມັນເປັນໃນໃຈຕົວເອງ. ມັນບໍ່ຢາກຂ້ານະ. ໂດຍ ໂດຍ. ນີ້ແຫຼະ ເຮັດບໍ່ໄດ້. ໃຈມີແຕ່ເມດຕາເດ້. ໂດຍ. ເປັນເອງມັນ ແມ່ກໍໄດ້ ບໍ່ໄດ້ວ່າຖືຕົນຖືຕົວອີ່ສັງມາກມາຍ ແຕ່ກໍບໍ່ຢາກທຳລາຍເຂົາ. ຄືແບບ ຄືສັດນີ້ກໍເຮົາລ້ຽງ ບາງຄົນແພງກໍແພງອີ່ຫຼີໄດ໋ພີ່ນ້ອງເນາະ. ແພງອີ່ຫຼີໄດ໋. ເຂົ້າໃຈຢູ່ພີ່ນ້ອງເອີຍ ຜູ້ໃດທີ່ລ້ຽງສັດ ຄືວ່າຂໍໂທດນຳເນາະ ລ້ຽງໝູລ້ຽງໝານີ້ຊິເຂົ້າໃຈໂລດເນາະວ່າແພງສ່ຳໃດ ຜູ້ໃດທີ່ເຄີຍລ້ຽງ ຄືວ່າລ້ຽງຢູ່ນີ້ຊິຮູ້ໂລດເນາະ. ເປັນຫຍັງແຫຼະ ເຈົ້າຄືລ້ຽງນີ້ ເຂົາກໍເອົາໄປຂ້າຄືເກົ່າ ກໍມີກຳຄືເກົ່າກໍຕາມມັນ. ໂດຍ ຄັນເຮົາບໍ່ເຮັດຫຍັງຈັກຢ່າງແລ້ວ ເຮົາຊິເອົາຫຍັງມາກິນ? ແມ່ນ ແຕ່ວ່າຄືອັນ ແຕ່ເຮັດຕົງໆກັບມືເອງນີ້ບໍ່ເຮັດ. ໂດຍ. ບໍ່ເຮັດແຫຼະ. ງ່າຍກໍເຮັດບໍ່ລົງເນາະ ແລ້ວກໍຈຳຮັກມັນແດ່ ເຮົາລ້ຽງມັນມາກັບມືແຕ່ນ້ອຍຈົນໃຫຍ່ເນາະ. ແຕ່ເຈົ້າລ້ຽງນີ້ ເຈົ້າຂາຍນີ້ ກໍເຂົາໄປຂ້າຄືເກົ່າ. ເຮົາກໍມີກຳ ແຕ່ຄັນເຮົາບໍ່ເຮັດລະຄືຊິໄດ້ກິນ ເຮົານັ່ງຖ້າແຕ່ ອັນນີ້ມັນກໍບໍ່ໄດ້ກິນ ແຕ່ເຮົາຫາກບໍ່ຢາກເຮັດ ໃຫ້ເຂົ້າໃຈຕາມນັ້ນນະ. ໂດຍ ໂດຍ. ໄປຈັ່ງຊີ້ຊະ. ໃຜອັນຮົ້ວເຈົ້າຫາກະເຮັດບໍ່ ຮົ້ວ ເຄີຍເຫັນເຮັດຮົ້ວ? ເຊົ້ານີ້ລູກ ໄປແບກໄມ້ເພິ່ນແຕະເພິ່ນມື້ວານ ເຊົ້າວານນີ້ໄປແຕ່ດຶກ. ໄປ ໄມ້ເອົາມາໃຊ້ໄມ້ກະແຕະຫັ້ນນະ? ມາແຕ່ຕົວນັ້ນ ເຮືອນຕົວນັ້ນມັນຍັງບໍ່ທັນແລ້ວເດ້. ອັນນັ້ນຍັງມ້າງມາບໍ່ເບິດບໍ່? ແມ່ນ. ຍັງ ມັນເບິດແລ້ວກໍຍັງຝຸ່ນສອບໜຶ່ງ ແລ້ວກໍກັບອັນນັ້ນ ກັບອັນ ສອບພື້ນສອງສອບ. ເວລາໄປເອົາ. ໂດຍ ໂດຍ ພີ່ນ້ອງ ໃຫ້ເພິ່ນເຮັດກິນກ່ອນ ຄືວ່າເຫັນເພິ່ນເປັນເຮັດພາທົ່ວ ພີ່ນ້ອງ ລາວເບິ່ງພາບມາເບິ່ງກ່ອນ ພີ່ນ້ອງເອີຍ. ມັດໄປທີລະໜ້ອຍເອົາ. ໂດຍ ໂດຍ. ໂອ້ຍ ໜັກເກີບເດ້ພີ່ນ້ອງເອີຍ ຂີ້ຕົມຕີບ. ນີ້ ນີ້ ວ່າລາວມັດແລ້ວເນາະ. ເອົາໄມ້ອີ່ຫຍັງເພິ່ນເອີ້ນ ໄມ້ໄຜ່ບ້ານ ພວກໄມ້ໄຜ່ມາສານ ເຮັດເປັນແບບນີ້ພີ່ນ້ອງເນາະ. ເອົາ ໂອເຄ ສະພີ່ນ້ອງເນາະ ຄລິບນີ້ກະເຂົ້າມາເບິ່ງມາຊົມທາງບ້ານທາງເຮືອນຂອງລຸງອາດເພິ່ນພີ່ນ້ອງ ແຕ່ວ່າບໍ່ເຫັນທາງລຸງອາດ ເຫັນແຕ່ທາງແມ່ບົວຄຳພີ່ນ້ອງເນາະ. ກະບໍ່ເປັນຫຍັງພີ່ນ້ອງເອີຍ ສົງໄສເພິ່ນໄປເຂົ້າຫ້ອງນ້ຳບໍ່ ຫຼືວ່າໄປໃສພີ່ນ້ອງເນາະ ກະບໍ່ຮູ້ຄືກັນຕອນນີ້ກະເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ຂໍລາໄປກ່ອນແລ້ວ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ໆແມ່ໆ FC ຫຼາຍໆເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງບົດໄຊຈົນຈົບ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ແດ່ພີ່ນ້ອງເອີຍ ຄົນລະໜຶ່ງໄລໜຶ່ງແຊ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.